ນີ້ກໍຈະມີບ່າວບອກວິທີເຕີມເງິນແອັບ LAFB ເນາະ ກັບວິທີບອກກັບເບີແອດມິນເນາະ ແລ້ວກໍຕາຕະລາງການເຕີມທີ່ຖືກຕ້ອງທີ່ດີ. ກ່ອນອື່ນເຂົ້າໄປທີ່ແອັບກ່ອນເນາະ. ຫຼັງຈາກເຂົ້າມາແອັບນີ້ແລ້ວເນາະ ກົດໄປທີ່ອັນໂຕສີຟ້າໆນັ້ນ ກໍຊິເຫັນແບບວ່າຕາຕະລາງເນາະ ຕາຕະລາງແບບນີ້ແຫຼະເນາະ. ກໍເຫັນຕາຕະລາງນີ້ ຈະມີຮູບພາບແບບວ່າຕາຕະລາງເຕີມເງິນ ແລ້ວກໍທີ່ແບບວ່າສະໝັກລົງທຶນ ຫຼືວ່າລົງພະນັນນັ້ນເອງເນາະ. ບ່ອນນີ້ກໍຈະມີ ກໍບອກເກມການແຂ່ງຂັນນີ້ກໍຈະບອກທຸກມື້ທຸກມື້ເນາະ. ວັນທີຂອງລົງແຂ່ງຂັນແມ່ນມື້ນີ້ ວັນທີ 6 ເດືອນ 8 2024 ເວລາເລີ່ມຕົ້ນເກມແມ່ນ 23 ໂມງ. ການີ້ແມ່ນຈຸດທີ່ວ່າກາ 23 ໂມງລົງໄປເນາະ ເຮົາພະນັນໄດ້ເນາະ. ຄັນກາຍນີ້ກໍຄືເຮົາພະນັນໄດ້ເນາະ. ສິ້ນສຸດກໍເວລາ 1 ໂມງ 00 ສິ້ນສຸດ. ກໍອັດຕາຜົນການແຂ່ງຂັນແມ່ນ 4 ອັດຕາກຳໄລ 1.02 ເປີເຊັນ. ຫຼັງຈາກຮູ້ແລ້ວເນາະວ່າລົງແຂ່ງຂັນບ່ອນໃດເນາະ ກົດເຂົ້າທີ່ໜ້າແອັບ ແລ້ວກໍວົງແດງ. ຈາກນັ້ນກໍຊອກເລື່ອນ 4 4 ກົດຢ່າງນີ້ ເດີມພັນ ແລ້ວກໍຊື້ເງິນເທົ່າໃດຕາມເຂົາບອກນີ້ເນາະ. ຊິຊື້ໝົດກໍຂຽນ ກົດທີ່ໃຫຍ່ສຸດເນາະ, ຊື້ໜ້ອຍກໍ 200,000 ສູງສຸດ ຕ່ຳສຸດໄດ້ 200,000. ຫຼັງຈາກລົງພະນັນເນາະ ກໍຈະເປັນໜ້າຕາແບບນີ້ເນາະ. ຊອກກ່ອນເນາະ. ຫຼັງຈາກເຫັນນີ້ເນາະ ນີ້ມັນຂ້ອຍລົງຕອນເຊົ້ານີ້ເນາະ ມັນຈະຄືດຽວກັນເລີຍເນາະ. ຕອນນີ້ເນາະ ຂ້ອຍກໍຊິບອກເບີແອດມິນເນາະ. ກ່ອນອື່ນຈະຕ້ອງໂຫຼດແອັບເທເລແກຣມມາໃຫ້ໄດ້ກ່ອນ ແອັບນີ້ເລີຍເນາະ. ເບີແອດມິນແມ່ນໂຕນີ້ເນາະ ເບີແອດມິນ. ຈະຕ້ອງໂຫຼດນີ້ມາ ແລ້ວກໍທັກມາຫາຂ້ອຍ ມັນຈັ່ງໄດ້ ເພື່ອຈະສົ່ງເບີນັ້ນແຫຼະ. ຄັນຖ້າມີແອັບເທເລແກຣມນີ້ກໍສາມາດເຂົ້າ ສາມາດສະແກນ QR ຂອງເບີແອດມິນໄດ້ເນາະ ຄັນເຂົ້າແອັບເທເລແກຣມໄດ້ເນາະ. ວ່າຄັນເພື່ອຮູ້ວິທີສະແກນແອັບເທເລແກຣມກໍທັກມາຂ້ອຍ ມັນຈັ່ງງ່າຍ ຈະສົ່ງໃຫ້ໄດ້ເບີແອດມິນໃຫ້ໂລດເນາະ ສົ່ງໄປໂລດ ມັນຈັ່ງງ່າຍ. ຫຼືວ່າທັກມາຂ້ອຍເບີເທເລແກຣມກໍໄດ້ ແມ່ນນີ້ເນາະ ເບີ ແລ້ວກໍຊື່ມັນທາງເທິງນີ້ເນາະ ເບີເທເລແກຣມຂອງຂ້ອຍເນາະ. ຫຼັງຈາກນີ້ເນາະ ກໍຈະບອກວິທີການເຕີມເງິນແອັບນີ້ເນາະ. ແລ້ວກົດເຂົ້າໄປແລ້ວເນາະ ກົດໄປທີ່ຂອງຂ້ອຍ ຮອດໜ້ານີ້ກໍກົດໄປທີ່ເຕີມເງິນ ຈາກເຫັນໜ້ານີ້ເນາະ. ຫຼັງຈາກນັ້ນກໍຄືເລື່ອນລົງເນາະ ເລື່ອນອັນນີ້ລົງທາງເທິງເນາະ ກໍຊິເຫັນເລກບັນຊີທະນາຄານ ຄືກັອບເລກບັນຊີທະນາຄານນີ້ເນາະ ໂອນເຂົ້າເນາະ ໂອນເຂົ້າຕາມເລກບັນຊີທະນາຄານນີ້ເນາະ. ຫຼັງຈາກໂອນເຂົ້າແລ້ວເນາະ ຖ່າຍຄລິບອັນຈາກໂອນເງິນນັ້ນສຳເລັດເນາະ ວ່າຊື້ເງິນເທົ່າໃດເນາະ. ເຮັດສຳເລັດແລ້ວກໍກົດທີ່ໄມ້ບວກເນາະ ກົດເຂົ້າທີ່ໄມ້ບວກ ແລ້ວກໍຫຼັງຈາກກົດໄວ້ຊອກຮູບເນາະ ຊອກຮູບ ເຮົາເຕີມເງິນເຂົ້າທີ່ເລກບັນຊີທະນາຄານນັ້ນແລ້ວເນາະ. ຊອກຮູບ ແລ້ວກໍຊື້ ແລ້ວກົດເນັ້ນຂຶ້ນທາງເທິງນີ້ເນາະ ວ່າເຮົາເຕີມເທົ່າໃດຊື່ເນາະ ກໍຄືກົດໄປຊື້ເທົ່ານັ້ນເນາະ. ຫຼັງຈາກກົດຊື້ແລ້ວກໍເຮັດຂຽນເຕີມດຽວນີ້ເນາະ ເຕີມດຽວນີ້. ຈາກນັ້ນກໍຖ້າລໍເວລາປະມານໜ້ອຍໜຶ່ງເນາະ ຫຼືວ່າລໍຖ້າໜ້ອຍໜຶ່ງເນາະ ເງິນກໍຊິເຂົ້າມາໃຫ້ເລີຍເນາະ. ຫຼັງຈາກນີ້ນະ ເຮົາກໍຈະມາເບິ່ງ ໂບນັດເນາະ ໂບນັດຂອງເຊົາເນາະ. ກົດເຂົ້າໄປທີ່ກິດຈະກຳເນາະ ກໍຈະເຫັນປະກາດລາຍລະອຽດຂອງສະມາຊິກ ລະດັບຂອງສະມາຊິກ ແລ້ວກໍປະກາດຕ່າງໆ ກ່ຽວກັບລາງວັນ ໂຄສະນາ ວ່າການເຕີມເງິນກໍຈະໄດ້ໂບນັດເທົ່ານີ້ເທົ່ານັ້ນເນາະ. ນີ້ກໍຈະເປັນສ່ວນກິດຈະກຳບອກເນາະວ່າ ຊິໄດ້ຮັບເງິນເທົ່າໃດເປັນສະມາຊິກເນາະ ກໍເຕີມເງິນກໍໄດ້ເທົ່າໃດເທົ່າໃດເນາະ. ມາຮອດນີ້ກໍຢາກບອກໜ້ອຍໜຶ່ງວ່າ ການລົງທຶນນີ້ມັນມີຄວາມສ່ຽງເນາະ ສຳລັບເຮັດແບບນີ້ເນາະ. ສ່ຽງຢູ່ບໍ່ເດີ ສ່ຽງມັນຢູ່ວ່າການແອັບເຂົ້າຮ່ວມນີ້ ມັນ ຖ້າແອັບລົ້ມມັນກໍເສຍເງິນລ້າແນ່ເນາະ ວ່າຊັ້ນເນາະ. ສ່ຽງຢູ່ບ່ອນນີ້ເນາະ ວ່າເຕີມກໍໄດ້ສ່ຽງ ຮັບຄວາມສ່ຽງໄດ້ຫຼາຍກໍເຕີມຫຼາຍ ໄປຊີ້ເດີເນາະ ຮັບຄວາມສ່ຽງໜ້ອຍກໍເຕີມໜ້ອຍກໍໄດ້ເນາະ. ບັດນີ້ສຳລັບຜູ້ໃດເນາະ ຄັນຊິເຕີມເນາະ ຄືເຕີມຕາມອັນຂ້ອຍບອກນຳຕາຕະລາງນັ້ນເນາະ ຄັບ ເຕີມຕາມນັ້ນເນາະ. ຄັນສົມມຸດໄລ່ມາກໍເລື່ອງຂອງເຈົ້າອັນນັ້ນ ມັນມີ ຕ້ອງເຕີມຕາມຕາຕະລາງນັ້ນ ມັນຈຶ່ງໄລ່ເງິນເນາະ. ຄັນເຕີມຕາມນັ້ນ ມັນຊິບໍ່ຮັບປະກັນ ມັນຊິບໍ່ໄລ່ເນາະ ເງິນເນາະ. ສຳລັບຜູ້ທີ່ບໍ່ຮູ້ອັນດາວໂຫຼດແອັບເທເລແກຣມ ກໍທັກມາຫາຂ້ອຍໄດ້ທາງວັອດແອັບເນາະ ກໍຊິບອກໃຫ້ເຂົາສົ່ງມາເຂົ້າກຸ່ມນັ້ນເນາະ ເຂົ້າກຸ່ມໄອ້ໜຶ່ງເນາະ ທີ່ຖາມນຳກຸ່ມລົງທຶນເນາະ ຈະມີກຸ່ມລົງທຶນຢູ່ເນາະ ເຮົາຖາມກຸ່ມລົງທຶນກໍໄດ້ ຄັນຍັງຕິດຂັດຢູ່ບ່ອນໃດເນາະ ກໍຈະມີຄົນມາບອກເຮົາເນາະວ່າ ເຮັດແບບນີ້ ເຮັດແບບນັ້ນເດີ ວ່າຊິເຕີມເງິນ ແລ້ວກໍນັ້ນມາ ວ່າ